ສະບາຍດີທຸກຄົນ ສະບາຍດີເດີ. ມາກິນເຂົ້າສວຍນຳກັນ. ມື້ນີ້ກໍບໍ່ມີຫຍັງຍາກເນາະ ອາຫານກໍຊິມີຕຳຖົ່ວ ຕົ້ມໄຂ່ ລູກສາວກໍມານັ່ງຢູ່ທາງຂ້າງ ແລ້ວກໍລວກຜັກເນາະ. ຜັກນີ້ກໍມີຜັກກາດຕີນໝີ ແລ້ວກໍຜັກອັນນັ້ນ ຜັກນອກ ໂອ້ຍ ເວົ້າກໍບໍ່ອອກ. ມາກິນນຳກັນ ກິນເທົ່ານີ້ແຫຼະ ແລ້ວກໍຕົ້ມໄຂ່ສາມໜ່ວຍເນາະ. ມື້ແລກທີ່ວ່າເຮັດຊາເລັນ ລະບໍ່ໄດ້ກິນເຂົ້າມາຫຼາຍມື້ ມື້ແລກທີ່ວ່າມາກິນເຂົ້າເນາະ ມື້ນີ້ເນາະ ກິນແປ້ງ ກິນແປ້ງ ກິນອັນເຂົ້ານີ້ແຫຼະ. ເຮົາກໍຊິກິນໄປປະມານສາມມື້ ຖ້າເຮົາຢາກເຮັດອີກກໍເຮັດໄດ້ເນາະ. ກິນແຕ່ໄຂ່ ແລ້ວກໍກາເຟດຳ ກາເຟດຳໃສ່ແອັບເປິ້ນໄຊເດີເນາະ. ແລ້ວກະແຕ່ລະມື້ເຮົາກໍຊິຜັດອາຫານ ມື້ທຳອິດກິນໄຂ່ ມື້ທີສອງມາເຮົາກໍຊິກິນນ້ຳ ກິນປາ ກິນຫຍັງໄປເນາະ ແລ້ວກໍກິນຜັກ ກິນຫຍັງໄປ. ແຕ່ລະມື້ເຮົາກໍຊິສັບປ່ຽນອາຫານເມນູ ແຕ່ວ່າບໍ່ໃຫ້ມີແປ້ງ ບໍ່ໃຫ້ມີເຂົ້າເນາະ ແປ້ງທຸກຊະນິດໃຫ້ງົດ. ແຕ່ວ່າເຮົາຈະບໍ່ອົດເດີ ບໍ່ອົດແບບບໍ່ກິນຫຍັງເລີຍຫັ້ນນະ ຕ້ອງມີໄຂ່ ມີປາ ມີນ້ຳເຕົ້າຫູ້ ນ້ຳເຕົ້າຫູ້ ຂອງຫວານ ຂອງອີ່ຫຍັງຫັ້ນແຫຼະ ເຮົາຈະງົດໄປໝົດເນາະ ເຮົາຈະບໍ່ກິນຫັ້ນນະ. ແຕ່ວ່າຂ້ອຍອອກຊາເລັນແລ້ວເນາະ ຂ້ອຍເຮັດໄດ້ຫ້າມື້ ຫ້າມື້ຂ້ອຍອອກແລ້ວ ມື້ນີ້ຂ້ອຍມາກິນເຂົ້າກິນຫຍັງໃສ່ເນາະ. ເຮົາຢາກກິນຫຍັງເຮົາກໍກິນໄດ້ ຊ່ວງທີ່ວ່າເຮົາອອກນີ້ນະ ຖ້າໃຜຢາກເຮັດກະເຮັດໄດ້ເນາະ ເພາະວ່າເພື່ອສຸຂະພາບຂອງຕົວເອງເນາະ ອາຍຸແກ່ແລ້ວຫັ້ນນະ ເຮົາຕ້ອງໄດ້ດູແລສຸຂະພາບຕົວເອງ. ຊ່ວງນີ້ຂ້ອຍກໍຊິກິນແບບຕາມໃຈປາກ ແຕ່ວ່າເຮົາກໍຊິບໍ່ກິນຫວານ ບໍ່ກິນມັນເນາະ ເຮົາກໍຊິກິນ ເຂົ້າກໍຊິກິນແຕ່ພໍປະມານ ແບບເຮົາກະເອົາຫັ້ນແຫຼະ. ອີ່ມແດ່ບໍ່ອີ່ມແດ່ກໍບໍ່ເປັນຫຍັງ ເຮົາກໍຕ້ອງກິນຜັກກິນອີ່ຫຍັງໃສ່ຫຼາຍໆ. ຕັ້ງໃຈແທ້ໄດ໋ ຈັ່ງເຮັດໄດ້ເດ້ທຸກຄົນ. ຖ້າໃຜແບບຢາກລົດແດ່ ບໍ່ຢາກລົດແດ່ ອ້ອແອ້ຢູ່ ແມ່ນເຮັດບໍ່ໄດ້ເນາະ. ເຮົາຕ້ອງຕັ້ງໃຈແບບວ່າເຮົາມີຈິດໃຈມຸ່ງໝັ້ນວ່າເຮົາຢາກລົດແທ້ເນາະ ນ້ຳໜັກຫັ້ນນະ ລົງອີ່ຫຼີເນາະ. ຂ້ອຍກໍຮູ້ສຶກວ່າຂ້ອຍນຸ່ງສົ້ງນຸ່ງຫຍັງຂ້ອຍກໍຫຼົມເນາະ ທີ່ວ່າທີ່ຜ່ານມາຂ້ອຍເຮັດມາຫ້າມື້ຫັ້ນເນາະ ບໍ່ກິນຫຍັງເລີຍ ຂອງຫວານ ຂອງຫວານ ນ້ຳຕານເນາະ ເປັນຂອງຫວານທຸກຊະນິດຫັ້ນແຫຼະ ແລ້ວກະພວກແປ້ງທຸກຊະນິດເນາະ ເປັນເສັ້ນເປັນເຂົ້າບໍ່ກິນເລີຍເນາະ ກິນແຕ່ໄຂ່ ກິນແຕ່ໄຂ່ເນາະ. ຮູ້ສຶກວ່າເບົາຕົນເບົາໂຕ ແລ້ວກະເຄື່ອງນຸ່ງກໍຫຼົມໄດ໋. ກະລອງເຮັດເບິ່ງເນາະ ຕາມສູດເພິ່ນບອກມາເນາະ ເຮົາກະເຮັດໄປ. ແຕ່ວ່າຂ້ອຍຄົບແລ້ວ